ມື້ນີ້ເນາະ ເຮົາທີມງານ Happy 99 ເນາະ ເຮົາໄດ້ມີໂອກາດໄດ້ມາຮູ້ຈັກກັບອັນຄູບາສອນເນາະ ທີ່ເພິ່ນຢູ່ວັດທົ່ງປົງເນາະ ວັດສີເກີດເນາະ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນເນາະ. ເພິ່ນເປັນຄົນໜຶ່ງທີ່ມີບັນຫາດ້ານສຸຂະພາບ ແລ້ວກະໄດ້ໃຊ້ Happy One ຂອງເຮົາໄປເນາະ ແລ້ວກະເກີດຜົນລັບ ເລີ່ມເກີດຜົນລັບຂຶ້ນເນາະ. ຂໍສອບຖາມທ່ານອັນຄູບາວ່າເປັນແນວໃດແດ່ເນາະ ຕອນແລກລາວເປັນແນວໃດ ລາວກິນໄປແລ້ວມັນມີອາການດີຂຶ້ນແນວໃດເນາະ? ໂດຍ ຕອນທີແລກເນາະ ຄູບາກໍເປັນພູມແພ້ມາກໍຫຼາຍໆປີແລ້ວເນາະ ເຈົ້າ ກໍໄດ້ຮັບປະທານຜະລິດຕະພັນອັນສະໝຸນໄພ Happy One ກໍຮູ້ສຶກວ່າອາການດີຂຶ້ນແຕ່ກ່ອນເນາະ ເຈົ້າ ເພາະວ່າອາການພູມແພ້ກໍຫຼຸດຜ່ອນລົງ ແຕ່ວ່າກໍຍັງບໍ່ທັນຫາຍຂາດເທື່ອ ແຕ່ວ່າຈະກິນຜະລິດຕະພັນຕໍ່ໄປ. ເຈົ້າ ເປັນພູມແພ້ປະເພດໃດ? ເປັນພູມແພ້ປະເພດທີ່ວ່າແພ້ ໜຶ່ງ ແລ້ວແມ່ນແພ້ອາກາດ ເຈົ້າ ອາກາດປ່ຽນ ແລ້ວກໍເປັນຫວັດເປັນໄອ ເຈົ້າ ຕະຫຼອດ ແລ້ວກໍສອງມາແລ້ວກໍເປັນຕຸ່ມຄັນ ເປັນຕຸ່ມຄັນ ເຈົ້າ ຜື່ນ ເປັນຜື່ນໂດຍ. ເຈົ້າ ເປັນມານີ້ຫຼາຍປີເຕີບແລ້ວເນາະ. ຫຼາຍປີແລ້ວເຈົ້າ. ອັນຕອນນີ້ຄູບາໄດ້ໃຊ້ Happy One ມາໄດ້ຈັກມື້ເນາະ? ຄູບາໃຊ້ Happy One ມາໄດ້ໜຶ່ງກ່ອງລະ ເບິດໜຶ່ງກ່ອງແລ້ວເຈົ້າ. ໜຶ່ງກ່ອງເນາະ ໂອເຄ ຖືວ່າຄູບາໃຊ້ Happy One ໄປໜຶ່ງກ່ອງລະ ອາການກໍເລີ່ມດີຂຶ້ນເນາະ. ຢາກໃຫ້ຄູບາຝາກໜ້ອຍໜຶ່ງກັບ Happy One ກັບຄົນທີ່ເບິ່ງຄລິບນີ້ເນາະ. ໂດຍ ກໍຄູບາກໍບໍ່ມີຫຍັງຫຼາຍເນາະ ກໍຄືວ່າອັນ ຫຼັງຈາກໄດ້ອັນຮັບປະທານ Happy One ເຂົ້າໄປແລ້ວກໍຮູ້ສຶກວ່າອາການດີຂຶ້ນເນາະ ແລ້ວກໍຝາກເຖິງທ່ານທັງຫຼາຍເນາະ ຄັນເປັນພູມແພ້ຄືກັນກັບຄູບາຊີ້ ກໍສາມາດອັນເອົາ Happy One ໄປກິນໄດ້ໂດຍເຈົ້າ. ເຈົ້າ ນອກຈາກພູມແພ້ແລ້ວ ຄູບາມີໂລກອີ່ຫຍັງອີກ? ນອກຈາກພູມແພ້ແລ້ວກໍມີເປັນໄວຣັສຕັບເຈົ້າ ໄວຣັສຕັບບີ ໄວຣັສຕັບບີເນາະ. ເອີ ເຈົ້າ ອັນນີ້ຄືຄູບາສອນເນາະ ຢູ່ວັດ ວັດສີເກີດ ສີເກີດ ເມືອງນາຊາຍທອງ ເມືອງນາຊາຍທອງເນາະ. ຕອນນີ້ຄືໃຊ້ Happy One ໄປແລ້ວ ຄືອາການດີຂຶ້ນແດ່ໜ້ອຍໜຶ່ງເນາະ ແຕ່ວ່າຍັງບໍ່ທັນຫາຍຂາດເທື່ອເນາະ. ຖ້າຕໍ່ໄປເນາະ ຄູບາສອນຈະໃຊ້ຕໍ່ອີກ ເນາະ ເປັນແນວໃດເຮົາມາຕິດຕາມນຳກັນວ່າເນາະ ວ່າຜົນລັບມັນຈະເກີດຂຶ້ນແນວໃດເນາະ. ມື້ນີ້ທີມງານ Happy 99 ຂອງພວກເຮົາເນາະ ຂໍຂອບໃຈຄູບາສອນເນາະ ທີ່ເປີດໂອກາດໄວ້ວາງໃຈກັບສະໝຸນໄພ Happy One ຂອງພວກເຮົາເນາະ ຂໍຂອບໃຈຫຼາຍ.